ທຸກບ່ອນເດີພີ່ນ້ອງເດີ. ຂ້າມໄວໆເດີ. ເອົາ ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ກໍເປັນມື້ສຳຄັນເນາະ ວັນບຸນປະຈຳປີແລ້ວເນາະພີ່ນ້ອງເນາະ. ໂອ້ຍ ລົດກໍຫຼາຍພີ່ນ້ອງເອີຍ. ຕອນນີ້ຂ້າພະເຈົ້າກໍຢືນຢູ່ທາງເລກ 9 ເລີຍເດີພີ່ນ້ອງເນາະ ເພາະວ່າບ້ານດອນປາໄຫຼເຮົາເນາະ ຊາວບ້ານດອນປາໄຫຼເບິດບ້ານ ໄດ້ເຮັດຊ້າງເນາະພີ່ນ້ອງເນາະ ທີ່ຈະໄປແຫ່ເອົາພະເວດເຂົ້າເມືອງ ຖືວ່າເປັນຮີດຄອງປະເພນີອັນດີງາມ ຫຼືວ່າຮີດຄອງປະເພນີທີ 12 ຄອງ 14 ມີມາແຕ່ບູຮານນະການພີ່ນ້ອງເນາະ. ແລະມື້ອື່ນເນາະພີ່ນ້ອງເນາະ ຊິໄດ້ໄປແຫ່ພະເວດຢູ່ທີ່ບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດເດີພີ່ນ້ອງເດີ. ເຈົ້າ ຈຶ່ງແຈ້ງຂ່າວບຸນຂ່າວກຸສົນມາໃຫ້ພີ່ໃຫ້ນ້ອງເບິດທຸກໝ່ອງທຸກບ່ອນເດີພີ່ນ້ອງເນາະ. ຕອນນີ້ກະຊາວບ້ານດອນປາໄຫຼກະກຳລັງກຽມຊ້າງກຽມມ້າກຽມຊ້າງແລ້ວນະພີ່ນ້ອງເນາະ. ເປັນແນວໃດນັ້ນກະໄປເບິ່ງໄປຊົມພ້ອມໆກັນພີ່ນ້ອງ. ອັນນີ້ກໍຄືຊ້າງເດີພີ່ນ້ອງເດີ ຊ້າງບ້ານດອນປາໄຫຼ ທີ່ເຂົ້າໄປຮ່ວມຂະບວນແຫ່ພະເວດມື້ອື່ນເນາະ ຫຼືວ່າມື້ວັນທີ 29 ເນາະ ເປັນມື້ວັນເສົາອອກໃໝ່ຄ່ຳ 1 ຂອງອັນເດືອນ 5 ເນາະພີ່ນ້ອງເດີ. ພໍ້ກັນທີ່ບ້ານສະພັງແກ້ວ ຕອນນີ້ກຳລັງແຫ່ເປັນຂະບວນພີ່ນ້ອງເນາະ ຂະບວນຊ້າງດອນປາໄຫຼນີ້ ກຳລັງແຫ່ທົດສອບ ຫຼືວ່າແຫ່ເລາະບ້ານ ສະເພາະໃນບ້ານດອນປາໄຫຼເດີພີ່ນ້ອງມື້ນີ້. ຕອນນີ້ກະຄ່ອຍຄ່ຳລົງແລງ ເວັນໃກ້ຊິຕົກດິນແລ້ວພີ່ນ້ອງ. ຖ່າຍທຳມະຊາດຕາມສາຍທາງເລກ 9 ໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມໄປນຳກັນພ້ອມເນາະ. ສະນັ້ນກະຈຶ່ງແຈ້ງບຸນແຈ້ງກຸສົນມາຍັງພໍ່ແມ່ພີ່ນ້ອງເບິດທຸກໝ່ອງທຸກບ່ອນເນາະພີ່ນ້ອງເນາະ. ຖ້າໃຜຢາກມາຫຼິ້ນມາທ່ຽວມາບຸນພະເວດບ້ານສະພັງແກ້ວເດີພີ່ນ້ອງເດີ ມື້ອື່ນເດີ. ຊາວບ້ານດອນປາໄຫຼເຮົາກະມີຊ້າງໜຶ່ງໂຕ ທີ່ໄປປະກອບສ່ວນ ຫຼືວ່າໄປຖວາຍ ຫຼືວ່າໄປຮ່ວມຂະບວນແຫ່ພະເວດໃນຊ່ວງຕອນບ່າຍໆມື້ອື່ນພີ່ນ້ອງເນາະ. ແຕ່ວ່າມື້ນີ້ເປັນວັນທີ 28 ຊາວບ້ານດອນປາໄຫຼກໍໄດ້ ຫຼັງຈາກຕົກແຕ່ງຊ້າງແລ້ວຮຽບຮ້ອຍ ແລ້ວກໍຊິໄດ້ແຫ່ເລາະບ້ານເນາະພີ່ນ້ອງເນາະ ເພື່ອເປັນຮີດຄອງປະເພນີແຫຼະພີ່ນ້ອງ ຊິເວົ້າແລ້ວຮີດຄອງປະເພນີເນາະ ຂອງບ້ານ ຮີດຄອງປະເພນີແຕ່ພໍ່ແຕ່ແມ່ແຕ່ບູຮານນະການ. ຂໍອະນຸຍາດເດີພີ່ນ້ອງ ຂໍຂ້າມທາງກ່ອນ ເພາະວ່າຕອນນີ້ເລາະຢູ່ຕາມສາຍທາງເລກ 9. ເອົາ ຕີກັນໄປເລື້ອຍໆເລີຍແມ່. ສະບາຍດີແມ່ກົງ. ໂດຍ ສະບາຍດີ. ນີ້ແມ່ກົງນີ້ ເພິ່ນນີ້ນຳຂະບວນຊ້າງເດ້ ເພິ່ນນີ້ເດ້. ໂອ້ຍ ແຫ່ຊ້າງແລ້ວມື້ນີ້ ຂະບວນຊ້າງ ວັນທີ 29 ກໍໄປທອດທານຢູ່ວັດສະພັງແກ້ວ. ອັນນີ້ເປັນໂສມໜ້າຂອງຊ້າງ ຊ້າງບູຮານ. ໂອ້ຍ ເອົາ ເອົາ ກຳລັງເລາະຕາມສາຍທາງເລກ 9 ຕາມບ້ານຕາມເຮືອນ ພີ່ນ້ອງ. ນີ້ກໍເປັນດົນຕີພື້ນບ້ານ ດົນຕີບູຮານເດີພີ່ນ້ອງ ເວົ້າງ່າຍໆ ດົນຕີບູຮານ ສິລະປະ ວັດທະນະທຳ ທີ່ນັບຖືກັນມາແຕ່ບູຮານນະການ. ຖ້າມີຊ້າງ ມີມ້າ ມີບຸນສິນທານ ຢູ່ໃນປະເທດລາວເດີພີ່ນ້ອງເດີ ເວົ້າງ່າຍໆວ່າຢູ່ໃນປະເທດລາວ ໂດຍສະເພາະກັບເມືອງອາດສະພັງທອງເຮົານີ້ ບໍ່ເຄີຍບົກເຄີຍຖ້ວມ ຮີດຄອງປະເພນີອັນດີງາມ ຄູ່ບ້ານຄູ່ເມືອງເນາະ. ໂດຍສະເພາະກັບບ້ານດອນປາໄຫຼ ມີຂະບວນກອງຕຸ້ມກອງຫາງ ຫຼືວ່າທີ່ໄດ້ເຂົ້າ ບໍ່ໄດ້ລະເນາະພີ່ນ້ອງ. ເອົາ ຫາມໄດ້ໄໝ ຫາມໄດ້. ໄປ ຊ້າງບໍ່ໄປເຮົາໄປ ຊ້າງບໍ່ມາເຮົາໄປວະ. ເອົາ ພີ່ນ້ອງ ເປັນຈັ່ງໃດກໍມື້ອື່ນເດີພີ່ນ້ອງເດີ ຕິດຕາມໄປນຳກັນແດ່. ຄ່ອຍໆ ຄ່ອຍໆ ໄປ.